ບຸນມີແຕ່ກຳບັງຄັກ. ມາຮອດວ່າຊິໄປເລາະ ຈັກຂ້ອຍເອົາກຸນແຈມໍເຕີໄຊຖິ້ມໄວ້ໃສຢູ່ດຽວນີ້. ຫາຢູ່ໃນຫ້ອງໝ່ອງເຄີຍໄວ້ກໍບໍ່ເຫັນພຸ້ນນະ ຈົນຂີ້ຝຸ່ນເກາະເບິດແລ້ວລົດຂ້ອຍ. ຂີ້ຝຸ່ນ ມີແຕ່ໄປຕິລົດອັນຊາເລ້ງທ້າວເສຍວ່າຄືບໍ່ຈັກລ້າງ. ແນມເບິ່ງລົດເຈົ້າຂອງ ປາດ ຂີ້ຝຸ່ນເຕັມ ບໍ່ໄດ້ເຂົ້າຄາແຄເພິ່ນບອກ. ແຕ່ວ່າຕອນນີ້ຄືມາຮອດແລ້ວ ຂ້ອຍວ່າຊິໄປເລາະແລ້ວໄປຫາແນວຢູ່ແນວກິນ. ສະຫຼຸບຄືຕອນນີ້ໄດ້ຍ່າງ ເພາະວ່າຫາກຸນແຈລົດບໍ່ເຫັນ ຈັກຢູ່ໃສທຸກຄົນ. ໂອ້ຍ ສະພາບ ໄດ້ຍິນຂ່າວວ່າມີອີ່ຫຍັງເກາະ ສະຫວັນຟັນຟົງຟັນເຟດບໍ ຫຼືອີ່ຫຍັງ ຂ້ອຍກໍບໍ່ຈັກນະທຸກຄົນ. ໂອ້ ຢາກກິນແກງໜໍ່ໄມ້ກະພ້ອງກັນ ບໍ່ຊື່ນບໍ່ຊ່ວງຫົວໃຈຄັກ. ວ່າຊິມາຕັ້ງແຕ່ວັນທີ 7 ເສັດສິ້ນແລ້ວວັນທີ 9 ສຸດທ້າຍຈົນບໍ່ມີເວລາທີ່ຊິອີ່ຫຍັງເກາະ ທີ່ຊິເຮັດຫັ້ນເຮັດນີ້ຫັ້ນນະ. ວັນນີ້ຫຼານສາວຮູ້ວ່າມານ້ຳຝົນ ໂທມາຫາຂ້ອຍ ໂທເຟສເອງ ເປັນຜູ້ໃດ ມາຮັບເຮົາແໝ່ ເພິ່ນວ່າ ເຮົາຢູ່ບ່ອນເຮັດວຽກແໝ່ ວ່າຊັ້ນ ໂທມາສອງສາມຮອບ ກໍເລີຍໄດ້ລຸກຍ່າງມາ ເພາະວ່າມໍເຕີໄຊບໍ່ມີ. ໄປກ່ອນໝູ່ເຈົ້າ ຫາເລາະກ່ອນບາດນີ້. ເຂົາເຈົ້າເຮັດອີ່ຫຍັງໃໝ່ກໍບໍ່ຮູ້ຈັກເລີຍດຽວນີ້ ເພາະວ່າສາວຜູ້ໄທບໍ່ໄດ້ມາເປັນ 1 ເດືອນພໍດີເນາະທຸກຄົນ. ດຽວຊິຖ່າຍເກັບບັນຍາກາດສູ່ເບິ່ງວ່າອີ່ຫຍັງປ່ຽນແປງແດ່ເນາະທຸກຄົນ. ສຽງຂ້ອຍໄປໃສບາດທີນີ້? ສຽງເລີ່ມມັນຈະໄປທ່ຽວອີກແລ້ວບໍ?